ບໍ່ແມ່ນຢູ່ໂນນພຸ້ນບໍ? ຄົນລະທີ່ລະໄດ໋ບາດ. ປຶບ ປຶບ ປຶບ. ບ່າວຕຽງກໍແຊັດມາພໍດີເລີຍ. ແຊັດວ່າແນວໃດ? ແຊັດມາຫາວ່າ ໂອ້ຍ ມີເລື່ອງແລ້ວວ່າຊັ້ນ ເລື່ອງຢູທູບອີກແລ້ວ. ເປັນແນວໃດ? ຄືເຈົ້າຫັ້ນແຫຼະ. ຫາ ຄືເຈົ້າ ຄືກັນໂລດກັບເຈົ້າ ດຽວກັນ. ຊ່ອງຖືກປິດ. ແມ່ນ. ເປ້ ບໍ່ຕຽງຫັ້ນໃດ໋. ແມ່ນ. ຊ່ອງໃດບັດນີ້? ຊ່ອງສຳລອງວ່າຊັ້ນ. ອາໂກຍ ພີ່ນ້ອງເອີຍ ຊ່ອງສຳລອງເພິ່ນ. ອັນນ່າ ເປັນແນວໃດວ່າຊ່ອງສຳລອງຖືກປິດບໍ່? ກຳລັງຄຸຍກັນຢູ່ກັບອາຈານ. ໂອ້ຍເນາະ ໄດ້ຢູ່ບໍ່ ຊິເອົາໃຫ້ຂ້ອຍອີກເລີຍ? ເອີ ກໍໃຫ້ເລັກໆນ້ອຍໆນີ້ແຫຼະ ໂອ້ ວ່າຊັ້ນວ່າຊີ້ເດ້. ຮະ? ເດືອນນີ້ ເດືອນນີ້ໄດ້ໜ້ອຍ ເດືອນນີ້. ກ່ອນອື່ນກະຂອບໃຈເດີ ບ່າວລີເດີ. ໂອ້ຍ ຂອບໃຈ ຂອບໃຈເລື່ອງໄມພ້ອມເນາະ ທີ່ວ່າເພິ່ນໃຫ້ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍກວ່າເກົ່າເດີ ບ່າວລີເດີເນາະ. ໂອ້ຍ ຂອບໃຈຫຼາຍໆ. ອັນນີ້ ໂອ້ຍ ມັນກ່ອງໃຫຍ່ແທ້ຈານນີ້. ອໍ ບິກຜູ້ໃດນີ້ເນາະ. ອໍ ແມ່ນບໍ່ບິກ ຮະ? ບິກອັນຫຍັງ? ບິກຊີບໍ່? ເຄີຍເຫັນຫຼາຍຄລິບ. ບໍ່ແມ່ນ ມັນຢາກ ອໍ 40 ລ້ານ 60 ລ້ານນີ້. ບໍ່ ມາ ພີ່ນ້ອງມາ. ໂອ້ຍ ມາບຸກສວນມັນມານີ້ກໍໄດ້ ຢູ່ໝ່ອງໃດເດບາດນີ້ ມາຜິດທີ່ຜິດທາງໄປຈັກດອກ. ປຶບ ບ່າວລີກຳລັງຊິໄປຫາອັນນ່າ ຍາອ້າຍຄົນໜຶ່ງ ທີ່ບ່າວລີມາຫາກັບນ້ອງໄຊມື້ວານນີ້ນະ ພີ່ນ້ອງເອີຍເນາະ. ເບິ່ງ ດຽວເບິ່ງກ່ອນ ຢູ່ໝ່ອງໃດກໍ ໝ່ອງລາວຢູ່. ແຕ່ວັນນີ້ລະມາ ບ່າວລີມາທາງໃໝ່ ມາທາງເສັ້ນໃໝ່ ຊິແມ່ນຢູ່ບໍ່ໝ່ອງນີ້? ເບິ່ງ ສ່ອງເບິ່ງກ່ອນ ຜິດທາງໄປຈັກດອກ. ຫຼືຫຍັບໄປພຸ້ນອີກຈັກໜ້ອຍບໍ່? ໝ່ອງໃດເດບາດນີ້? ບ່າວລີຊື້ເຂົ້າ ຊື້ອັນນີ້ມາໃຫ້ລາວ ພີ່ນ້ອງ ຊື້ເຂົ້າ ຊື້ເຂົ້າສານອາຫານແຫ້ງ ແນວຢາກແນວກິນຫັ້ນແຫຼະ. ແຕ່ວ່າມື້ນີ້ມາຜູ້ດຽວ ເພາະວ່າເຫັນມື້ວານນີ້ມັນເຢື້ອງໆມາທາງພີ້ເດ້ ມັນກໍເລີຍ ບ່າວລີກໍເລີຍຈອດລົດໄວ້ໝ່ອງມໍ່ໆພີ້. ແຕ່ມາຊິມາຖືກບໍ່ລະບັດນີ້ ທາງກໍຫົກໆ ນີ້ເຫັນບໍ່? ນີ້ ນີ້ ມັນແຫ້ງມັນຫຍັງເຕັມຢູ່. ມາເບິ່ງກັນເດີ ໝ່ອງໃດເດລາວຢູ່. ມາຜິດທີ່ຜິດເວລາໄປຈັກບາດນີ້ ໄປພຸ້ນບໍ່? ມັນຢູ່ລຸ່ມພຸ້ນບໍ່? ພີ່ນ້ອງເນາະ ບໍ່ຄ່ອຍຊິນທາງປານໃດ ແຕ່ວ່າດຽວມາມື້ວານນີ້ຄືຢູ່ເຢື້ອງໆທາງພີ້. ເບິ່ງກັນເດີ ໂອ້ ໄກເຕີບເດ້ນີ້ ຄົນລະທີ່ແລ້ວບາດນີ້. ເບິ່ງ ເຊີນກ້ອງໄວ້ເບິ່ງກ່ອນ. ຄວາມໝາຍບ່າວລີຢາກມາທາງລັດຫັ້ນນະ ຢາກມາທາງລັດ ແຕ່ວ່າປະເດັນວ່າມັນຊິໃກ້ກວ່າ ຫຼືຊິໄກກວ່າ ເອົາໄປເອົາມາບາດ ຢູ່ຄົນລະທີ່ຄົນລະທາງອີກ. ເບິ່ງກ່ອນ ຍ່າງມາພີ້ກ່ອນ. ມາ ມາ ພີ່ນ້ອງມາ ຊິມານຳກັນ. ໝ່ອງໃດເກາະ? ບໍ່ແມ່ນຢູ່ໂນນພຸ້ນບໍ? ຄົນລະທີ່ລະໄດ໋ບາດນີ້. ໂອ້ ແຮງໄກຊັ້ນນະ ພີ່ນ້ອງເນາະ. ບໍ່ແມ່ນແຫຼະແຖວນີ້ ບໍ່ແມ່ນ. ຍັນພຸ້ນ ຍັນຕົວພຸ້ນ. ໄກເຕີບຢູ່ຄັນນັ້ນນະ ຕ້ອງໄປວົນໄປເອົາລົດມາໃໝ່ອີກຊັ້ນນະ. ອໍ ຕິໂຕ ເຂົ້າມາຫົກໜ້ອຍໜຶ່ງ. ປຶບ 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 ທາງໃດບາດນີ້? ອຸ້ຍ ເປັນງູພ້ອມ ເຫັນບໍ່? ເອີຍ ງູນ້ອຍ. ໂອ້ຍ ຕົກໃຈ. ເຂົ້າມາຫົກແລ້ວຊິແຫຼະພີ່ນ້ອງ. ມາ ມາ ຄົນໄປແຮ່ງຄົນຢ້ານງູ. ຍັງມາຮົກບາດນີ້. ບໍ່ແມ່ນຄົນລະທີ່ ມາຜິດທາງລະ ເຮັດຈັ່ງໃດເນາະ. ດຽວຕ້ອງໄປໝ່ອງໃໝ່. ໄປພີ່ນ້ອງເອີຍ ຕ້ອງເຂົ້າມາໃນສວນຢາງພີ້ ເຂົ້າມາທາງເກົ່າ. ບ່າວລີແຕ່ກີ້ວ່າຢາກໄປທາງລັດຫັ້ນນະ ແຕ່ວ່າເຮົາໝຸນໄປແລ້ວມັນຮົກ ຢ້ານງູຢ້ານງ້ຽວໄປອີກ. ເຂົ້າມາພີ້ມັນກໍໂອເຄແດ່ ແຕ່ວ່າປ່ຽວພໍສົມຄວນນະພີ່ນ້ອງເນາະ. ແຕ່ວ່ານີ້ກໍ ຕິດຕໍ່ ເຫັນງູນ້ອຍຢ້ານ ບ່າວລີກີ້ນີ້ກໍໄດ້ ຢ້ານເບິດ ບ່າວລີ ຖ້າເປັນງູນະ. ຕິດຕໍ່ ໄປ ໄປ ເພິ່ນຢູ່ໃນພຸ້ນ ຕ້ອງໂຄ້ງໄປ ໄກເຕີບ. ໂອ້ ລາວຢູ່ນະ ໄກເຕີບໄດ໋ພີ່ນ້ອງ ສົມຄວນຢູ່. ບ່າວລີໄດ້ຖ່າຍຄລິບລາວໄປມື້ວານນີ້ ກະມີພີ່ນ້ອງໃຫ້ຄວາມສົນໃຈຫຼາຍຜູ້ຫຼາຍຄົນ ແຕ່ບ່າວລີມີເງິນຢູ່ຈຳນວນໜຶ່ງຂອງຜູ້ໃຫຍ່ໃຈດີເພິ່ນຝາກໄວ້ນຳບ່າວລີ ແລ້ວກະເລີຍວ່າ ເອົາຊິຊື້ເຂົ້າສານອາຫານແຫ້ງມາໃຫ້ລາວກ່ອນ ກະບາບລາວ. ລາວເອງກະ ໂອ້ຍ ພີ່ນ້ອງເອີຍເນາະ ໄດ້ເມຍຜູ້ໜຶ່ງ ລູກຜູ້ໜຶ່ງ ລູກກະລູກເມຍຕິດນະ ລູກຕິດເມຍ. ພໍດີລາວຫັ້ນໄດ້ແມ່ຮ້າງລູກຕິດ ແລ້ວກະໄດ້ເມຍອາຍຸນ້ອຍກວ່າ ແລ້ວກະເມຍຫັ້ນກະບໍ່ໄດ້ຄ່ອຍແຂງແຮງ ເມຍກະໄດ້ອອດໆແອດໆ ຈ່ອຍແຮງເມຍລະ ເມຍລາວກະໄດ້ ພີ່ນ້ອງເອີຍເນາະ. ກະເລີຍວ່າບ່າວລີກະໃກ້ຊິກັບບ້ານແລ້ວ ກະເລີຍເອົາມາມອບໃຫ້ລາວກ່ອນ ກະບາບລາວ ເພາະວ່າຈັກມື້ໃດຊິໄດ້ຂຶ້ນມາອີກ ກະເບິ່ງກ່ອນ ໃຫ້ລາວພໍໄດ້ກິນໄດ້ຢາກຢູ່ໃນພີ້ໄດ໋ ລາວກະໄດ້ ກະບາບລາວ ພີ່ນ້ອງເນາະ. ໂອ້ ສົມຄວນນະພີ່ນ້ອງ ເລິກເຕີບອີກ. ບ່າວລີມາກັບນ້ອງໄຊວານນີ້ ຊິແລ້ວຮອດພີ້ແລ້ວ. ເບິ່ງ ລາວບອກທາງລ້ຽວລົງຢູ່ນະ ວານນີ້ມັນກະໄດ້ ບ່າວລີເບິ່ງກ່ອນ ລົງນີ້ ລົງນີ້ລາວວ່າ ລົດລົງໄດ້ຫັ້ນນະ. ແຕ່ຖາມວ່າມັນຮົກເຕີບບໍ່? ນີ້ຮົກເຕີບເດ້ພີ່ນ້ອງເນາະ ເພື່ອຊິເຂົ້າ ເພື່ອຊິອອກ. ບອກບ່າວລີວ່າເອົາລົດລົງນີ້ ຢູ່ລຸ່ມນີ້ລາວວ່າ ແບບຊິຖອຍລົດລົງບໍ່ ຫຼືຈັ່ງໃດ? ໄປພີ່ນ້ອງ ໄປ ເອົາລົດລົງມາລຸ່ມພີ້ບາດນີ້. ທີ່ບ່າວລີຊື້ເຂົ້າສານອາຫານແຫ້ງມາໃຫ້ລາວ ແຕ່ວ່າດຽວຊິໃຫ້ລາວມາແບກເອົາ. ມາເບິ່ງກ່ອນ ຢູ່ຢູ່ບໍ່ລະ? ລາວບອກວ່າທາງລົດລົງມາໄດ້ເດ້ລາວວ່າ ແຕ່ວ່າມັນກະງ່າໄມ້ງ່າຕອກນະ ພໍສົມຄວນ. ຢູ່ໃນປ່າຢາງ ຢູ່ໃນສວນຢາງເດ້ພີ່ນ້ອງເນາະ ລຳບາກເຕີບຢູ່. ກັນໄປກັນມາກະໄດ້ ແຕ່ວ່າໄດ້ແມ່ນຄວາມລາວຢູ່ນີ້ ຂຶ້ນມານີ້ກະ ແຕ່ວ່າກະຊິຍາກເຕີບຫັ້ນແຫຼະ ເອົາລົກຊົກເຊັກ. ດີບ່າວລີມາເວັນແດ່ ຟ້າວມາເວັນ ເພາະວ່າດຽວມັນກະມືດ ອັນຕະລາຍຢູ່ ມາຜູ້ດຽວເນາະ. ໄປເບິ່ງກ່ອນ ລາວວ່າລາວມີກ້ວຍຂາຍພ້ອມໃດ໋ ດຽວຊິຂໍຊື້ກ້ວຍນຳລາວ ເພາະວ່າບ່າວລີຊິກັບບ້ານແລ້ວ. ຢູ່ຢູ່ບໍ່ລະ ປະເດັນວ່າ ຢູ່ໃນພີ້ເລີຍພີ້ ບັນຍາກາດກາງຫຸບເຂົາ ພາບງາມແຮງ. ຕົ້ນກ້ວຍ ຕົ້ນອັນນີ້ ຊິບໍ່ຢູ່ຊ້ຳບໍ່? ສະບາຍດີອ້າຍ ຢູ່ບໍ່? ຢ່າບອກບໍ່ຢູ່. ເອົ້າ ບໍ່ຢູ່ຈ້ອຍ. ສະບາຍດີ. ເອົ້າ ມາເດິກກຶກເດິກໄກບໍ່ຢູ່ບໍ່? ມີຄົນຢູ່ບໍ່? ຮະ ບໍ່ເຫັນ ມີແຕ່ໄກ່ແຊວໆຢູ່. ລະເງີກຫົວບັນໄດໄວ້. ນີ້ເຂົ້າບ່າວລີເອົາໃຫ້ໄດ໋ວານ ເຫັນບໍ່? ເຂົ້າເຈົ້າລາວເຈາະແລ້ວ ເຂົ້າໝູ່ບ້ານແລ້ວເບິ່ງຊົງ. ຢ້ານເຂົາເມືອຊື້ແນວຢາກແນວກິນ. ດຽວແມ່ນຈັກຊິຍ່າງເມືອທາງໃດເບິ່ງຊົງຍ່າງ. ກີ້ບ່າວລີຍ່າງລັດມາພີ້ ພີ້ບໍ່ ຫຼືຢູ່ພຸ້ນກີ້ນີ້ ຈັກຊິແມ່ນໝ່ອງໃດ. ເອີຍ ເນາະ ມາເດິກໄກບໍ່ຢູ່ຊ້ຳບໍ່ອ້າຍເອີຍ? ຄືເປັນແນວນີ້ລະ. ຢູ່ບໍ່? ໄປເດີ. ບໍ່ເຫັນໃຜເລີຍ. ນີ້ ບ່າວລີວ່າຊິຊື້ກ້ວຍນຳລາວຢູ່ວານ ມີເຄືອອີກເຄືອນັ້ນ ລາວມີກ້ວຍແຖວນີ້ ລາວຕັດກ້ວຍຂາຍລາວ ແຕ່ວ່າລາວເວົ້າລາວຊິບໍ່ເອົາເງິນ ຊິໃຫ້ຊື່ໆລາວ ລາວເວົ້ານຳບ່າວລີຫັ້ນນະ ຖ້າວ່າບ່າວລີຊິຊື້ກໍ ມາກໍຄືບໍ່ເຫັນເຈົ້າໃຜເລີຍບາດນີ້. ໄປທາງໃດເນາະ? ພາກັນໄປອາບນ້ຳອາບໃນບໍ່? ສະບາຍດີ. ຢູ່ໃສລະ? ໄປ ຖອຍທັບເທົ່ານັ້ນແຫຼະພີ່ນ້ອງ ບໍ່ເຫັນກໍໄດ້. ໂອ້ຍ ຊື້ແນວຢາກແນວກິນມາໃຫ້ບັກຫຼາຍໜຶ່ງ ບັດບໍ່ເຫັນຈັກຄົນ. ໂອ້ຍ ພີ່ນ້ອງ ມາຕໍ່ພີ້ບັດນີ້. ອັນນີ້ແຫຼະຊິເອົາໄປມອບໃຫ້ອັນນ່າ ພໍ່ຕູ້ອັນນັ້ນນະ ພໍ່ຕູ້ເມຍເດັກນະ. ສະບາຍດີ ສະບາຍດີພີ່ນ້ອງ. ໄປບໍ່ເຫັນກີ້ນີ້ນະ ບໍ່ເຫັນລາວບໍ່? ກໍໄປລຸຍປ່າຄົນດຽວຂ້ອຍ ກັບມາແລ້ວລຽບຮ້ອຍເລີຍ. ບໍ່ເຫັນ. ຫອຍນີ້ຊື້ໄດ້ໃສ? ຫອຍນີ້ຊື້ນຳແມ່ຕູ້ ຢູ່ຮິມທາງຫັ້ນແຫຼະ ຊື້ຊ່ອຍລາວ. ຫອຍ ຫອຍຊາຍ ຈັກຊິແມ່ນເພິ່ນເອີ້ນຫອຍຫຍັງກໍຄືກັນ ຫອຍຊາຍ. ຢູ່ໃນຂີ້ຊາຍເດ້. ແຊບເດ້ຫອຍນີ້. ແຊບບໍ່? ແມ່ນ ຜັດກິນ ໂອ້ ສຸດຍອດເລີຍ. ພີ່ນ້ອງ ສະບາຍດີເດີອາຈານເດີ. ສະບາຍດີ ສະບາຍດີ. ມາແວ່ເຮືອນໃຈດີບັດນີ້ ກີ້ນີ້ໄປໝຸ່ນພີ່ນ້ອງເອີຍ ບາດດຶກກະທຶກ ເຫັນບໍ່? ບໍ່ເຈີງູບໍ່? ເຈີງູນ້ອຍໂຕໜຶ່ງຂ້ອຍນະ. ໄປພຸ້ນ ໄປຫາເຂດທີ່ບ່າວບຸນຄົງຖ່າຍຫັ້ນແຫຼະ. ບ້ານນັ້ນຫັ້ນບໍ່? ບ້ານສະມູນນະ ທີ່ຂ້ອຍໄປກັບນ້ອງໄຊວານນີ້. ໂອ້ ເຮືອນລາວຢູ່ໝ່ອງໃດນະ? ໃກ້ເຮືອນນ້ອງຫວາຍບໍ່? ຢູ່ໃນພຸ້ນ ໄປບໍ່ຖືກດອກ. ຢູ່ໃນປ່າສວນ ສວນຢາງພຸ້ນ. ໂອ້ ໄປບໍ່ຖືກ. ແມ່ນ ຕ້ອງໃຫ້ຄົນພາໄປ. ຂ້ອຍໄປເຫັນສະພາບລາວວານນີ້ແລ້ວຂ້ອຍກະບາບ. ໜູກໍເລີຍວ່າຊິໄປຊື້ເຄື່ອງຂອງນີ້ ເຂົ້າ 40 ໂລ ແມ່ນ ຕອນນັ້ນ 10 ໂລ ຕອນນີ້ 30. ຊື້ໄຂ່ຊື້ມາມ່າ ວ່າຊິໄປມອບໃຫ້ ແຕ່ວ່າບໍ່ເຫັນບາດ ບໍ່ຮູ້ຊິວ່າຈັ່ງໃດ. ບໍ່ພໍ້ລາວຊ້ຳຕິ? ບໍ່ພໍ້ຈ້ອຍ. ໂດຍ ໂອ້ຍ ພີ່ນ້ອງເອີຍເນາະ. ເອົາ ຂ້ອຍບາຍຫຍັງນີ້? ໄມ້ຫອຍບໍ່? ໄມ້ຫອຍນີ້ບໍ່? ຄົນດຳແຮງດຳ. ຫາເອົາໃຫ້ນີ້ ຫຍັບໄປພຸ້ນໃຫ້ປຽກແທ້ເນາະ ເຮີ້ຍເນາະ. ປຽກເດ້ເຂົ້າ. ໂອ້ ຕາຍຄັກ ຊິບໍ່ມາເລີຍບໍ່ນີ້? ບໍ່ມາແລ້ວ ມັນຮ້ອງຖົງຢູ່ກີ້ນີ້. ຫາດີກວ່າຈ້ະ ເຈົ້າຈັບໃຫ້ຂ້ອຍກໍໄດ້ ໄປຫານີ້. ເຈົ້າເອົາຂຶ້ນດອຍຂຶ້ນພຸ້ນນະ ບໍ່ຊອດດອກ ບໍ່ຊອດດອກ ໄດ້ຢູ່. ໂອເຄ. ນີ້ ໂຕນີ້ເດ້ຊິເຂົ້າ. ໂອ້ຍ ຫອຍຢານີ້ເນາະ. ເອົາເຂົ້າໄວ້ຢູ່ໃນແຫຼະ ຢູ່ໃນເຕັມບໍ່? ກໍບໍ່ໄດ້ເຕັມດອກ. ເຂົ້າ ເຂົ້າໂຕອັນ ໂຕນີ້ນະ 30 ໂລນີ້. ແຕ່ຝົນຕົກກໍເຮັດແນວໃດບ່າວລີ? ວ່ານີ້ລະ ໄປມອບໃຫ້ເຂົາເຈົ້າແລ້ວ. ເອົາ ລຸງຕຸງນັ່ງໄດ້ບາດນີ້. ໄດ້ຢູ່ ປະໄວ້ນີ້ກ່ອນ ຊິເປັນຫຍັງເດ້ ມັນອັນນັ້ນ ແລ້ວມັນກໍແຫ້ງແລ້ວ. ນ້ຳອັນນີ້ມັນກໍແຄ່ນ້ອຍໆໜຶ່ງ ບໍ່ຖ້ວມດອກ. ໃຊ້ມີຫຍັງອີກໃນລົດ? ທິຊຊູເຊັດເອົາກໍໄດ້ ນ້ຳມັນແຄ່ຍ້ອຍໃນຮ່ອງມັນຊື່ ໆ. ນ້ຳຍ້ອຍ ໄດ້ເຊັດນຳໝ່ອງຫັ້ນນະ ຢ້ານມັນຊຶມເຂົ້າ ຊຶມເຂົ້າຮຽບຮ້ອຍແລ້ວ ປຽກແລ້ວເນຍ. ເຊັດເອົາ ບ່າວລີເຊັດ. ນ້ຳບໍ່ຍ້ອຍ ຫອຍບໍ່ຕາຍບໍ່? ໂອ້ ແນວມັນແຫຼະເນາະ. ເອີຍ ເດີນທາງແລ້ວຂ້ອຍນະ. ເມືອມື້ນີ້ບໍ່? ແມ່ນ. ໂອ້ ໂດຍ ໂອເຄ ໄດ້ແລ້ວບາດນີ້. ຖົງເທົ່າໃດເຈົ້າຊື້? 10,000 ກີບ. ໂອ້ ພໍຊື້ແລ້ວ. ຫາເພື່ອຈະໄດ້ໜ່ວຍໜຶ່ງແມ່ນງ່າຍ. ໄປລົງໜອງພຸ້ນແລ້ວຂ້ອຍນະ. ເອົາໄປປ່ອຍແລ້ວເຈົ້າເນາະ. ແມ່ນແລ້ວ ເອົາໄປປ່ອຍແຫຼະ. ບັດເມືອພຸ້ນລະ ບໍ່ຕາຍງ່າຍຕິເນາະ. ໂອ້ ປະໄວ້ດົນບັດນີ້ບໍ່ເຫຼືອໄດ໋. ບໍ່ດອກ ມັນຮ້ອນ. ມັນສະຫຼົບເບິດແລ້ວ. ຫອຍນີ້ມັນມັກນ້ຳເດ້ນະ. ມີນ້ຳບໍ່ແຖວນີ້? ຈັ່ງວ່ານີ້ເດ້ ຫອຍມັກນ້ຳຕິເຮີ້ຍ. ແມ່ນ. ໂອ້ ອີ່ຫຼີເດ້ ບໍ່ໄດ້ເວົ້າຫຼິ້ນເດ້ ຫອຍນີ້ນະ ມັນແບບວ່າມັນຂາດນ້ຳບໍ່ໄດ້ນີ້ນະ. ເອົາ ອີ່ຫຼີເດ້ ນີ້ເດ້ ຂ້ອຍຊິໃຫ້ເຈົ້າເບິ່ງ. ໂອ້ຍ ເມື່ອຍແລ້ວ ນີ້ ເອົ້າ ນີ້ ມັນຄ້າຍໆຄືຫອຍແຄງຫັ້ນເດ້. ຫອຍມັກນ້ຳ. ໃຄແນ່ແຕ່ເພິ່ນແບບວ່າເພິ່ນອັນຊຸ່ມນ້ຳແມ່ນ ເອົານີ້ແມ່ນ ຖ້າມັນອັນນັ້ນບໍ່ລອດເດ້ ຄະແນນວ່າມັນບໍ່ໄດ້ປ່ອຍຈັກເທື່ອນີ້. ໂອ້ຍ ງານເຂົ້າໂລດເຈົ້າ. ໂອເຄ ພີ່ນ້ອງເອີຍນະ ມາພີ້ນີ້ ນັ່ງລົງພີ້ກໍໄດ້. ລົບກວນ ມີເລື່ອງຢາກເວົ້ານຳ. ເຮີ້ຍ ມີເລື່ອງເວົ້າແບບໃດນີ້? ນັ່ງໃນລົດເປັນຫຍັງ? ຮະ ມັນເຕ້ຍບໍ່? ນັ່ງຢູ່ພີ້ບໍ່? ເອີ ອໍ ດຽວອັນນີ້ຂຶ້ນເອົາເນາະ. ສະທ້ອນແສງ ກໍງາມດີ ພາບກຣາຟິກທາງຫຼັງ ພີ່ນ້ອງເອີຍເນາະ. ຄະແນນຢູ່ດ້ານນັ້ນແຮງຄັກ ບ່າວລີ. ກໍນັ້ນແຫຼະ ຍັງວ່າ ຢູ່ພູພຸ້ນ ເຈົ້າບໍ່ເອົາລົດເຈົ້າອັນຫັນໄປພຸ້ນ. ບໍ່ໄດ້ລະ ໄປລົບມາ. ພີ່ນ້ອງເອີຍເນາະ. ເອີຍ ມາຄຸຍນຳອາຈານຈັກໜ່ອຍກ່ອນ ແລ້ວຈັ່ງຊິໄປລະກໍໄດ້. ພໍດີບ່າວຕຽງກໍແຊັດມາພໍດີເລີຍ. ແຊັດວ່າແນວໃດ? ແຊັດມາຫາວ່າ ໂອ້ຍ ມີເລື່ອງແລ້ວວ່າຊັ້ນ ເລື່ອງຢູທູບອີກແລ້ວ. ເປັນແນວໃດ? ຄືເຈົ້າຫັ້ນແຫຼະ. ຫາ ຄືເຈົ້າ ຄືກັນໂລດກັບເຈົ້າ ດຽວກັນ. ຊ່ອງຖືກປິດ. ແມ່ນ. ເປ້ ບໍ່ຕຽງຫັ້ນໃດ. ແມ່ນ. ຊ່ອງໃດບັດນີ້? ຊ່ອງສຳລອງວ່າຊັ້ນ. ອາໂກຍ ພີ່ນ້ອງເອີຍ ຊ່ອງສຳລອງເພິ່ນ ຍັງດີເປັນສຳລອງ. ແມ່ນ. ບ້ານນາບໍ່? ຊ່ອງບ້ານນາບໍ່? ແມ່ນ ບ້ານນາ. ເອີ ມັນ ເຈົ້າຂອງຊ່ອງເພິ່ນກໍຍັງບໍ່ໄດ້ນະ ຍັງອັນບໍ່ໄດ້ແຈ້ງ FC ວ່າເພິ່ນແຊັດມາຖາມຂ້ອຍກ່ອນ ວ່າມັນແກ້ໄດ້ບໍ່ວ່າຊັ້ນ. ນີ້ ສົ່ງເສີມຜູ້ເຍົາໃຫ້ໄດ້ຮັບຄວາມສົນໃຈທີ່ໄມ່ພຶງປະສົງ. ອາໂກຍ ເປັນຫຍັງບັດນີ້ເນາະ? ແບບດຽວກັນເລີຍ ບໍ່ໄດ້ເລີຍ. ຖ້າມັນເປັນຢ່າງອື່ນເດ ພໍຊິໄດ້. ແມ່ນໆ ໆ ແຕ່ໂຕນີ້ແຫຼະ ຍື່ນອຸທອນໄປກໍບໍ່ຮູ້ວ່າຊິ ບໍ່ໄດ້ດອກ ຄືນມາບໍ່ຫັ້ນນະ. ຕ້ອງໄປໂລະຄລິບທີ່ວ່າເຮົາແບບວ່າເລີ່ມຕົ້ນໃໝ່ນະ ເວົ້າງ່າຍໆ. ເຈົ້າຂອງໂຕກໍເສົ້າຢູ່ ໂທມາກໍໄດ້ ພີ່ນ້ອງເອີຍເນາະ. ຮຽບຮ້ອຍແລ້ວ ຈະຊິເຮັດຈັ່ງໃດວ່າຊັ້ນ ພີ່ນ້ອງເອີຍເນາະ. ບໍ່ຕຽງ ພີ່ນ້ອງ ລ່າສຸດ ໂດນແລ້ວ ສະໄຕລ໌ດຽວກັບເບົາລີເລີຍ. ຊ່ອງນະ ແຕ່ວ່າຍັງດີເປັນຊ່ອງບ້ານນາ ໄດ້ເຊື່ອມກັບຊ່ອງໃຫຍ່ບໍ່ຫະ? ບໍ່ໄດ້ເຊື່ອມຕິເນາະ. ບໍ່ ຄົນລະ ໂອເຄ ໂອເຄ ເອເຊນ ໃຊ່ຢູ່. ອັນນີ້ເອເຊນລາວ ອັນນັ້ນເອເຊນໄທ. ເຫັນບໍ່ພີ່ນ້ອງ ມັນແບບນີ້ແຫຼະ ມັນຊິໄລ່ກວດໄປເລື້ອຍໆ ເພາະວ່າມັນບໍ່ແມ່ນຄລິບໃໝ່ ຄັນວ່າບໍ່ແມ່ນຄລິບໃໝ່ກໍຊິເປັນຄລິບເກົ່າ ຄລິບເກົ່າທີ່ວ່າເຮົາເຮັດແຕ່ກີ້ແຕ່ກ່ອນນັ້ນເດ້. ເຂົາເຈົ້າກວດບໍ່ເຈີປີນີ້ປີໜ້າແບບນີ້. ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ຄືຊິເຖົ້າຢູ່ເບິ່ງຊົງແລ້ວ. ແມ່ນ. ບ່າວລີພໍ້ມາແລ້ວ ວ່າຊິສົ່ງບອກເພິ່ນກ່ອນ. ຢ່າໃຫ້ເພິ່ນພາວລົບຄລິບເດ້ ປະເດັນນະ. ໃຫ້ລົບຄລິບກ່ອນບໍ່? ບໍ່ໃຫ້ລົບ. ບໍ່ໃຫ້ລົບເນາະ. ແມ່ນ ຕາມຫຼັກ ຕາມ ກໍຄືແບບຮອດມື້ແລ້ວກໍຍື່ນອຸທອນໄປ. ແມ່ນ. ຫຼືວ່າອັດຄລິບບໍ່? ເບິ່ງກ່ອນວ່າມັນສົ່ງມາແບບໃດຫັ້ນນະ. ອັນນ່າ ເປັນໄດ້ວ່າຊ່ອງສຳລອງຖືກປິດບໍ່? ກຳລັງຄຸຍກັນຢູ່ກັບອາຈານ ກຳລັງນັ່ງອັດຄລິບຢູ່. ຢ່າພາວລົບຄລິບເດີ ຄລິບໃດກໍຢ່າ ເພິ່ນວ່າບໍ່ໃຫ້ພາວລົບ. ບໍ່ຕ້ອງພາວລົບ ເພາະວ່າເຄີຍຄຸຍກັບອາຈານອີກຜູ້ໜຶ່ງຢູ່. ປະສົບການນະ. ແຕ່ວ່າກະເປີເຊັນໜ້ອຍ ຂ້ອຍວ່າໜ້າຊິໄດ້ກັບມານະ. ຂ້ອຍພໍ້ມາແລ້ວກໍວັນນີ້ ເມື່ອຍແຕ່ເຮັດລະຄືເກົ່າ. ສຸດແຕ່ຊິເຮັດພີ່ນ້ອງເອີຍ. ອາຈານນີ້ຍອມ ໄປອີກອາຈານໜຶ່ງ ອາຈານໜຶ່ງກໍຍອມ. ແມ່ນແບບວ່າ ຈົນເຖົ້າຄູ່ມື້ນີ້ບໍ່ລີ ມັນແບບວ່າ ມັນບໍ່ຄືເລື່ອງອື່ນຫັ້ນນະ ເລື່ອງ ແມ່ນໆໆ ໂຕສ້າງລາຍໄດ້ນີ້ ແມ່ນ ຄືແບບ ງາມຢູ່ບໍ່ນາງ? ຍາກເນາະ ຈັກເພິ່ນຊິເຮັດຈັ່ງໃດແຫຼະ ປະເບິ່ງກ່ອນວ່າ ປະຮອດມື້ມັນກໍຍື່ນອຸທອນໄປວ່າ ມັນໃຫ້ຍື່ນອຸທອນ ແຕ່ວ່າກໍບໍ່ແນ່ ບາງຄົນຍື່ນຜ່ານກໍມີ. ຫຼັງຈາກທີ່ເປີດສ້າງລາຍໄດ້ ເອີຍ ຫຼັງຈາກທີ່ຖືກປິດສ້າງລາຍໄດ້ປະມານ 21 ມື້ ມັນໃຫ້ ອັນ YouTube ໃຫ້ຍື່ນໄປ ແລະ ຄັນວ່າເພິ່ນຕັດສິນຜິດ ເພິ່ນກໍຊິ ນັ້ນແຫຼະ ຊິສົ່ງມາຕາມອີເມວຄືເກົ່າເນາະ ເຮົາຍື່ນອຸທອນໄປເລີຍເດ້. ແມ່ນແຫຼະ ເນາະ ຄັນວ່າເພິ່ນວ່າ ຜິດເດີ ຜິດນຳວິດີໂອທີ່ເຈົ້າລົງໄປໂຕໃດໂຕໜຶ່ງ ເຮົາກໍຊິໄດ້ຮູ້ເນາະ ເວລາເຮົາຍື່ນອຸທອນໄປເນາະ. ພີ່ນ້ອງເນາະ ເຊົ້າແລ້ວກໍໄດ້ ເຊົ້າແລ້ວ ເພາະວ່າວໍລີຜ່ານມາແລ້ວ ຂອງວໍລີກໍຍັງເທົ່າຄູ່ມື້ນີ້ ຍັງດີເທົ່າວ່າເຮົາຕັ້ງຊ່ອງໃໝ່ ເພິ່ນກໍ FC ເພິ່ນກໍໃຫ້ກຳລັງໃຈຫຼາຍແດ່ ເຮົາກໍມີກຳລັງໃຈແດ່ ໜຶ່ງມາຍ້ອນເຮົາບໍ່ທໍ້ແດ່ ແລ້ວກໍເຮົາສູ້ນະພີ່ນ້ອງເອີຍ. ຈິງໆ ບ່າວລີ ໂອ້ ແທບຈະວ່າ ໂອ້ ຂໍພັກຊະບໍ່ ເມື່ອຍແລ້ວ ມັນບໍ່ມີກຳລັງໃຈແຫຼະ ເມື່ອຍແຮງ ແລ້ວກໍເລີຍວ່າເທົ່າຄູ່ມື້ນີ້ແຫຼະຂ້ອຍນະ. ເດືອນໜ້ານີ້ຄົບກຳນົດ 90 ວັນ. 3 ເດືອນເນາະ ມັນຄືວ່າໄວຢູ່ແລ້ວນີ້ເນາະ. ຊັກໃຫ້ເລີຍວ່າໄວ ກໍບໍ່ໄວເດ້ເນາະ ມັນ ແຕ່ ເຈົ້າຂອງຊ່ອງນີ້ວ່າມັນເຫິງເດ້ ເຈົ້າຂອງຊ່ອງນີ້ ແຕ່ຊຸມເຮົາຮູ້ຈັກກັບນ້ອງປັອບພຸ້ນນະເນາະ. ແມ່ນ ແລກໆເລີຍ ແລກໆເລີຍເດ້ ຊ່ວງແລກເລີຍ ຊ່ວງແລກເລີຍ ໄປຫາສ່ຽວນ້ອງປັອບ ໄປຫານ້ອງລ້ຽງຫັ້ນ ຕື່ນມາແລ້ວກໍເຊັດໝາກກອງດອງເລີຍ. ພີ່ນ້ອງເອີຍເນາະ ກໍປະມານນັ້ນແຫຼະ ຊ່ອງບ່າວລີ ແຕ່ວ່າຍອມຮັບວ່າເພິ່ນມີສັດຈະ YouTube ນີ້ ເພິ່ນຈ່າຍເງິນ ເງິນທີ່ເຮົາເຄີຍສ້າງລາຍໄດ້ມານະ ຈ່າຍເບິດເລີຍ. ອໍ ເພິ່ນໃຫ້ຄືເກົ່າ ເຖິງວ່າເພິ່ນຊິປິດໄປ ແຕ່ວ່າລາຍໄດ້ທີ່ວ່າ ລາຍໄດ້ທີ່ເຮົາ ເດືອນໆນັ້ນເນາະ. ແມ່ນ ໂອ້ ກໍດີແລ້ວ ເພິ່ນຈ່າຍຢູ່ ເພິ່ນຈ່າຍຢູ່ ພີ່ນ້ອງກໍຍອມຮັບວ່າເພິ່ນມີສັດຈະຢູ່ ຄ້າຍໆວ່າເຮົາເຮັດງານຫັ້ນນະ ເຮົາເຮັດງານຄືເຮົາກໍຍ່ອມໄດ້ເງິນຫັ້ນນະ. ເຖິງເຮົາຊິລາອອກກໍຢ່າ ເພິ່ນກໍນັບໃຫ້ຄືເກົ່າ ແຕ່ວ່າກໍໂອເຄຢູ່ ແຕ່ກີ້ກັ້ນໃຈວ່າມັນບໍ່ໄດ້ ເງິນທີ່ເຮົາເຮັດມານະ ມັນຍັງສູນເປົ່າເນາະ. ແມ່ນ ແຕ່ເພິ່ນຈ່າຍມາກໍຖືວ່າເພິ່ນກໍດີຢູ່ເນາະ ເຖິງວ່າແບບ ກໍຄືເຮົາກໍບໍ່ຮູ້ແລ້ວວ່າເຮົາຜິດກົດອີ່ຫຍັງຂອງເພິ່ນຫັ້ນນະ ບໍ່ຈັກ ເພິ່ນບໍ່ບອກ ເຮົາບໍ່ຈັກເດ້ ເພິ່ນບໍ່ໄດ້ບອກນະ. ກໍແບບວ່າຄືຊິຮ້າຍແຮງສຳລັບເພິ່ນເຕີບຫັ້ນແຫຼະ ຄິດວ່າ ກໍເລີຍວ່າ ເພິ່ນມີແຕ່ບອກວ່າເຮົານີ້ສົ່ງເສີມຜູ້ເຍົາ ຄືສົ່ງເສີມເດັກນີ້ແຫຼະ ເດັກນ້ອຍນີ້ ໃຫ້ໄດ້ຮັບຄວາມສົນໃຈທີ່ບໍ່ເພິ່ງປະສົງ. ກໍເພິ່ນກໍເວົ້າຕົງໆຢູ່ ແຕ່ເພິ່ນບໍ່ໄດ້ບອກວ່າຄລິບໃດໃດ. ໃຫ້ເຈົ້າໄປເລືອກເອົາ ບັດນີ້ຄລິບເຮົາບັດມີແຕ່ເດັກນ້ອຍ ບັດນີ້ ແມ່ນ ມີແຕ່ເຍົາວະຊົນ ບັດ ແຕ່ວ່າເວລາເຮົາເຈີເນາະ ນ້ອງໆເພິ່ນຢູ່ຂາຍອັນ ສາລະພັດ ເປັນພວກໜໍ່ມົງໜໍ່ໄມ້ເນາະ ບັດນີ້ເນາະ ຂ້າງທາງບັດນີ້ນະ ຍ່າງຕາມທົ່ງຕາມທາງໄປແລ້ວ. ແບບດຽວກັນ ປິດຊ່ອງນ້ອຍ ຍັງເຫຼືອແຕ່ຊ່ອງໃຫຍ່ຊ່ອງດຽວ. ໂອເຄ ໂອເຄ ບໍ່ໄດ້ເຊື່ອມກັນລະຫວາ? ບໍ່ໄດ້ເຊື່ອມກັບຊ່ອງໃຫຍ່ຕິ? ບໍ່ໄດ້ເຊື່ອມ ມີແຕ່ຂ້ອຍເປັນຄົນເຮັດນະ AdSense ນະ. ມີແຕ່ AdSense ລາວໂຕນີ້ນະ AdSense ລາວໂຕຊ່ອງສຳລອງນະ. ເພາະວ່າຂອງວໍລີນັ້ນ ຕອນແລກຫັ້ນ ຊ່ອງຫຼັກຖືກປິດເດ້ ແລ້ວກັບມາ ກັບມາພໍປະມານ 20 ປາຍມື້ນີ້ ຊ່ອງສຳຮອງທີ່ເຊື່ອມກັນນະ ປິດໄປນຳ. ເພິ່ນວ່າເພິ່ນຕວດສອບເດ້ ຕວດສອບ ເຊື່ອມກັນ ມັນເຊື່ອມໂຍງກັນເດ້ AdSense ທີ່ວ່າອັນ YouTube ຈ່າຍເງິນມາ ເຮົາເອົາເຊື່ອມໂຍງກັນເລີຍ ຊ່ອງສຳຮອງກັບຊ່ອງໃຫຍ່ເດ້. ໂດຍ. ແຕ່ກໍບໍ່ແນ່ ບໍ່ຮູ້ຄືກັນເນາະ ວ່າອັນ AdSense ອັນລະຫວ່າງ AdSense ໂຕນັ້ນກັບໂຕນີ້ ບໍ່ຮູ້ວ່າມັນຊິເປັນຈັ່ງໃດນະ. ເຮົາກໍບໍ່ຮູ້ວ່າຊະຕາກຳຊິເປັນຈັ່ງໃດນະເນາະ. ເພິ່ນຊິໄລ່ນຳກັນເລີຍບໍ່ຕິ? ບໍ່ແນ່ເນາະ ເຮົາກໍບໍ່ຮູ້. ເພາະວ່າ AI ເພິ່ນນີ້ ເພິ່ນບອກວ່າ ຖ້າເຮົາມີຄວາມຜິດແລ້ວນີ້ ຫ້າມຕັ້ງຊ່ອງໃໝ່. ນັ້ນແຫຼະ ຈັ່ງວ່ານັ້ນແຫຼະ. ຕັ້ງຊ່ອງໃໝ່ແລ້ວ ຊ່ອງໃໝ່ຖ້າເປີດແລ້ວຊິປິດໄປນຳອີກ. ແມ່ນ. ຊິໄລ່ປິດນຳຫຼັງອີກຫັ້ນນະ. ເອີ ລີກໍບໍ່ຮູ້ວ່າ ໂອ້ ຊະຕາກຳຊິເປັນແນວໃດ ຖ້າຊ່ອງຫຼັກບໍ່ຕຽງລົ້ມນີ້ ໂອ້ຍ ເຈັບຂະໝັບຫຼາຍເຕີບຢູ່. ຍັງດີແລ້ວມີຊ່ອງຫຼັກໄດ້ນີ້ ຊ່ອງຫຼັກຍັງປະຄອງມາໄດ້ນີ້. ຊ່ອງຫຼັກນີ້ຫຼາຍປີແລ້ວເດ້ນີ້. ຫຼາຍປີແລ້ວ. ຊ່ອງບໍ່ຕຽງທອງ Channel ນີ້ ຕັ້ງແຕ່ລິເລີ່ມປະມານ 5 ປີໄດ້ແລ້ວບໍ່ຈັກ. ເນາະ ກໍໄດ້ ເກືອບໄດ້ຢູ່ບໍ່ຈັກ. ໄດ້ແລ້ວ ໄດ້ແລ້ວ ເນາະ ໄດ້ແລ້ວ ໄດ້ແລ້ວ ຕັ້ງແຕ່ເລີ່ມມາແຕ່ໂຄວິດພຸ້ນວ່າ. ເນາະ ກ່ອນໂຄວິດດຽວຈະ ໂຄວິດ ປີ 2019 ວ່າໂຄວິດບໍ່? 9 ໂອ້ 19 ໂຄວິດ 2019 21 22 23 24 25 26 ລາວເລີ່ມເຮັດວັນທີ ຈື່ບໍ່ໄດ້ແຫຼະພີ່ນ້ອງ ເລີ່ມສ້າງຕອນປູກໝາກໂມນະ. ແມ່ນແຫຼະ ຕຽງນະ ແລ້ວກໍອາຈານໄປຫາຢູ່ນາເດ້ ຫາຢູ່ນຸ່ງຢູ່ນາ ແລ້ວກໍພາກັນຊ່ອຍເຮັດໃຫ້ເພິ່ນເດ້. ມັນຫຍັງເນາະບາດນີ້ ໂອ້ຍ ມານັ່ງລົມກັນເນາະ ໂອ້ຍເນາະ ໄດ້ຢູ່ບໍ່ ຊິເອົາໃຫ້ຂ້ອຍອີກເລີຍ. ກໍໃຫ້ເລັກໆນ້ອຍໆນີ້ແຫຼະ ວ່າຊັ້ນວ່າຊີ້ເດ້. ຮະ ເດືອນນີ້ໄດ້ໜ້ອຍ ເດືອນນີ້ ບໍ່ໃຫ້ກໍໄດ້. ບໍ່ ໃຫ້ຄືເກົ່າ ໜ້ອຍຫຼາຍກໍໄດ້ ໜ້ອຍກໍໃຫ້ໜ້ອຍນີ້ແຫຼະ ກໍພໍໄດ້ເຕີມນ້ຳມັນ. ໂອ້ຍເນາະ ເພາະວ່າຊ່ອງບໍລີ ຊ່ອງສຳລອງໃຫ້ເພິ່ນກະຈາຍໃຫ້ຢູ່ ແລ້ວກໍບໍລີມາໃຊ້ AdSense ລາວ. AdSense ລາວ ຢາກໜັກແດ່ເດີ AdSense ລາວເດີ. ແຕ່ວ່າເພິ່ນຫັກພາສີ ກໍຫຼາຍເຕີບຢູ່ ກໍຢ່າມັນແຫຼະພີ່ນ້ອງ ໄຄກວ່າບໍ່ມີ ດີກວ່າບໍ່ມີເນາະ ດີກວ່າບໍ່ມີລາຍໄດ້ ດີກວ່າບໍ່ມີຊ່ອງທາງ. ບໍ່ແມ່ນມີບຸນບໍ່ນີ້? ນັ້ນແຫຼະ ຕຸ່ມໆໆໄປແຫຼະ. ຕະ ມີບຸນແລ້ວແຕ່ເກົ່າແບບນີ້. ເມືອມື້ນີ້ບໍ່? ແມ່ນ ຂ້ອຍຊິລາແລ້ວຂ້ອຍນະ. ອໍ ເດີນທາງມື້ນີ້ເນາະ. ມານອນສອງຄືນບໍ່ເຈົ້າເນາະ? ມາສອງຄືນ. ມາດ່ວນໄປດ່ວນ ເພາະວ່າ ໂດຍ ຄືຮູ້ຫັ້ນແຫຼະ ບືນນີ້ຂ້າມມຸກບືນນະ. ບໍ່ວ່າແຫຼະເນາະ ບໍ່ຕຽງຍັງບໍ່ທັນມາເດ້. ເພິ່ນກໍ ໜັກໃຈ ເພິ່ນກໍຊິໜັກໃຈຫຼາຍເຕີບແຫຼະພີ່ນ້ອງເອີຍ ເພາະວ່າມີເຫຼືອແຕ່ຊ່ອງໃຫຍ່ຊ່ອງດຽວບາດນີ້ເນາະ. ຊ່ອງສຳລອງລາວກໍດັນຢູ່ໃດ໋ ຄລິບບໍ່ແມ່ນທຳມະດາເດ້ ບາງທີດັນກວ່າຊ່ອງໃຫຍ່ອີກ ແມ່ນ ກໍເຫັນຢູ່ ຊ່ອງສຳລອງລາວ ບາງທີກໍຊິ ໂອ້ ໄປກວ່າຊ່ອງໃຫຍ່ ໄປກວ່າຊ່ອງໃຫຍ່ໄດ໋ພີ່ນ້ອງ. ມັນກໍບໍ່ລອງນະ ສາມສີ່ແສນ ມັນກໍສ່ຳຊ່ອງໃຫຍ່ຄືວ່າແຫຼະ ເພາະວ່າ ຊ່ອງໃຫຍ່ຂ້ອຍເດ້ ເພາະວ່າເຮັດຄວບຄູ່ກັນມາເດ້ ພີ່ນ້ອງເອີຍເນາະ. ສ້າງຊ່ອງນັ້ນແລ້ວກໍມາປະມານປີໜຶ່ງ ຫຼືວ່າປະມານບໍ່ຮອດປີນີ້ແຫຼະພີ່ນ້ອງ ແລ້ວກໍພາກັນສ້າງ ແລ້ວກໍມາເຮັດຊ່ອງສຳລອງຫັ້ນນະເນາະ. ພາກັນເວົ້າ ໂອ້ ເຮັດຊ່ອງສຳລອງໄວ້ແຫຼະ ດີລະ. ຂ້ອຍກໍມາ ຫາກໍເລີ່ມເຮັດຫວ່າງມາອັນສ້າງບ້ານນ້ອງເອັດຂອງຂ້ອຍກໍໄດ້ ຊ່ອງສຳລອງຫັ້ນນະ ແຕ່ວ່າຂ້ອຍບໍ່ຄ່ອຍລົງ ຂ້ອຍບໍ່ຄ່ອຍລົງຄລິບ ເອົາປະໄວ້ແບບດົນໆ ຈັ່ງລົງຄລິບຫັ້ນນະ. ກໍດີກວ່າເຮົາບໍ່ເຮັດຫັ້ນນະ. ເຮັດໄວ້ແບບວ່າມື້ໃດມື້ໜຶ່ງແບບ ຄືທີ່ຮູ້ຫັ້ນແຫຼະເນາະ ມັນບໍ່ມີອີ່ຫຍັງແນ່ນອນເນາະ ບ່າວລິນເນາະ. ແມ່ນ ກໍຊິໄດ້ນີ້ແຫຼະ ຄວບຄູ່ກັນກັບຊ່ອງໃຫຍ່ຊ່ອງສຳລອງ ເອົາ ເຮົາກໍມີຄລິບ ເຮົາກໍຖ່າຍລົງແບບນີ້ນະ ຄືແບບນີ້ແຫຼະ ຄືຊ່ອງບ່າວລີ ຊ່ອງໝໍຕຽງແບບນີ້ນະ. ມັນກໍເນາະ ໂອ້ ຖ້າມີແຕ່ຊ່ອງດຽວກໍພາດໂທ້ ຢາກໄຫ້ຢາກຮ້ອງ ກຸ້ມມັກ ນອນບໍ່ຫຼັບພຸ້ນແຫຼະ. ແມ່ນໆ ໜັກຢູ່ ໜັກຢູ່ 90 ມື້ພຸ້ນແຫຼະ. ພີ່ນ້ອງ ບ່າວລີ ຕາມບ່າວລີເບິ່ງ ສ່ວນຫຼາຍເຫັນໃຜໂດນກໍບໍ່ໄດ້ເດ້ ກັບມາບໍ່ຄ່ອຍຢາກໄດ້. ແຕ່ຄັນໂຊກດີບຸນມີກໍອາດ ກໍບໍ່ແນ່ອີກ. ຍື່ນອຸທອນລອງເບິ່ງ ແບບຍື່ນໄປ ບາງທີວ່າເພິ່ນຕວດສອບຜິດພາດເນາະ. ແມ່ນແຫຼະ ເພິ່ນອາດຊິຄືນໃຫ້ກໍໄດ້ພີ່ນ້ອງເອີຍເນາະ. ລອງເບິ່ງ ເພິ່ນກໍມີສັດຈະຢູ່ແລ້ວເນາະ ທາງ YouTube ກໍໄດ້. ແຕ່ວ່າຕາມເບິ່ງຫຼັກການນີ້ແບບດຽວກັບບ່າວລີເລີຍ. ແມ່ນ ເພິ່ນແຈ້ງມານະ. ແມ່ນ ຂ້ອຍເບິ່ງກໍຄືກັນກັບຂອງເຈົ້າ ບອກເພິ່ນໄປແລ້ວ ຄ້າຍໆຂອງບ່າວລີເລີຍວ່າ ອັນດຽວກັນນັ້ນແຫຼະ ອັນດຽວກັນເລີຍ. ມັນຢາກຍາກເດີວ່າແບບນີ້ນະ ບອກເພິ່ນໄປແລ້ວ ກ່ຽວກັບເຍົາວະຊົນ. ໂອ້ຍ ເມື່ອຍ ພີ່ນ້ອງເອີຍເນາະ. ເອົາ ເບິ່ງຄ່ຳແລ້ວເດ້ນີ້ ໃຊ້ລຸງ ແມ່ນແຫຼະ ລຸງບໍ່ກິນນີ້ ລຸງໜວດໄດ້ ລຸງ ລຸງ ລຸງມາຫາແດ່ ລຸງໜວດ ນັ່ງຢູ່ຫັ້ນແຫຼະເຈົ້ານະ ນັ່ງນຳກັນນີ້ແຫຼະ. ໂອ້ຍ ຍັງບາດນີ້ ໂອ້ ມີຂອງຝາກ ຂອງຝາກລຸງບໍ່ນີ້? ມີຂອງຝາກໃຫ້ ທີ່ມັນ ຄັກໆ ເອົ້າ ກ່ອນອື່ນກະຂອບໃຈເດີ ບ່າວລີເດີ ໂອ້ຍ ຂອບໃຈ ຂອບໃຈເລື່ອງໄມພ້ອມເນາະ ທີ່ວ່າເພິ່ນໃຫ້ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍກວ່າເກົ່າເດີ ບ່າວລີເດີ ເນາະ. ໂອ້ຍ ຂອບໃຈຫຼາຍໆ ອັນນີ້ ໂອ້ຍ ຄືກ່ອງໃຫຍ່ແທ້ຈານນີ້. ອໍ ບິກຜູ້ໃດນີ້ເນາະ ແມ່ນບໍ່ບິກ ຮະ ບິກອັນຫຍັງ ບິກຊີບໍ່? ເຄີຍເຫັນຫຼາຍຄລິບ ບໍ່ແມ່ນ ມັນຢາກ ອໍ 40 ລ້ານ 60 ລ້ານນີ້ ບໍ່ ກ່ອງນີ້ນະ. ອັນນີ້ມີ 2 ລ້ານ ອັນນີ້ນະ. ໂອ້ຍ ເພາະວ່າກ່ອງນີ້ເຫັນຫຼາຍຄລິບ. ແມ່ນໆໆ ເຫັນກ່ອງນີ້ແລ້ວ ປໍໂທ້ ບ່າວລີເນາະ ຈົກອອກມານ້ອງນ້ອຍຈົນສະເດີດເນາະ ໄປບໍ່ສະເດີດ ພວກຫຼາຍເນາະລຸງ. ສະໃພ້ນ້ອງນ້ອຍເດ້ ແມ່ນເດ້. ລ່າສຸດກະຄືວ່າ 25 ລ້ານບໍ່? ກະກ່ອງອັນເກົ່າ ອັນເກົ່າ ອັນເກົ່າ ອັນເກົ່າ. ໂອ້ຍ ເຮົາເຫັນກ່ອງເຮົາທຸກ ເຮົາໂດດ ຄິດວ່າອັນຫົວເຕັມຢູ່ໃນນີ້ເນາະ. ຢ່າມາຮອດເຈົ້າເສຍເງິນໄດ້ບັດນີ້. ນີ້ ໂອ້ຍ ຊິໄດ້ວາສະໜາ ເອົາອາຈານເອີຍ. ແຕ່ເກົ່າຂ້ອຍໄປຫາເຂົາເຈົ້າແລ້ວເຂົາເຈົ້າໄດ້ເງິນ ອອກໄປຫານ້ອງນ້ອຍ ນ້ອງນ້ອຍໄດ້ 65 ລ້ານ ມາຫານ້ອງເພັດ ນ້ອງເພັດໄດ້ 25 ລ້ານ ຖືອັນນີ້ນະ ມາຫາລຸງໜວດ ລຸງໜວດຕ້ອງເສຍໃຫ້ເຮົາ 2 ລ້ານ. ບິກຊ້າມິນິເນາະ. ອ່ອນເນາະ ກະບອງໄດ້ບາດນີ້. ໂອ້ຍ ພີ່ນ້ອງເອີຍ ລຸງໜວດຝາກຊື້ໄມເນາະ ພີ່ນ້ອງເພິ່ນຝາກຊື້ໄມ. ລຸງໜວດຝາກ ນີ້ເພິ່ນຊື້ໄມ ຊື້ມາພ້ອມກັນກັບຂອງນ້ອງໄຊ ຊື້ມາສອງກ່ອງ. ຂອງນ້ອງໄຊ ມື້ນັ້ນມື້ດຸດອັນທີ່ນະ ເພິ່ນມາໃຫ້ສອນໃຫ້ໃຊ້. ແມ່ນແຫຼະ ແມ່ນແຫຼະ. ອັນໃຫ້ຂ້ອຍອັນສອນວິທີໃຊ້ຢູ່. ແມ່ນແຫຼະ. ອາຈານໃຊ້ແບບໃດວະ ອັນນີ້ ອັນສອນໃຫ້ຂ້ອຍວ່າຊັ້ນ. 3,100 ຖືວ່າຖືກເດ້ເນາະ ອາຈານເນາະ. ລຸ້ນນີ້ລຸ້ນມິນິເດ້ ແຕ່ວ່າລຸ້ນອອກໄມ້ ນີ້ນະ ລຸ້ນອອກໄມ້ຕົວນີ້. ແມ່ນ. ອັນລຸ້ນດຽວກັນອາຈານ. ແມ່ນ ອັນດຽວກັນ. ແກະໄດ້ແລ້ວວະ? ແກະໂລດແລ້ວ ຂອງເຈົ້າແລ້ວນີ້ໄດ້ ຂອງມອບໃຫ້ເຈົ້າເລີຍຕິ ຂອງເຈົ້າເລີຍຕິ. ໂອ້ ຍອມຮັບວ່າທົນແຮງອີ່ຫຼີ. ທົນໃດ ຂ້ອຍສາກອັນນ່າ 2 ອາທິດແຫຼະ ສາກໄອ້ ອັນນີ້ເຫັນບໍ່ ກ່ອງມັນນະ ບໍ່ໄດ້ສາກເລີຍ ໂພດໂພວ່າ. ບ່າວລີຫັ້ນຊື້ມາຕິດລົດໄວ້ອັນໜຶ່ງ ທົນ ແຕ່ວ່າອາຈານວ່າຝາກຊື້ ກໍເລີຍແບ່ງໃຫ້ອາຈານໃຊ້. ທົນແຮງລຸງເອີຍ. ແຕ່ຂອງບ່າວລີໃຊ້ຕົວນີ້ຍັງເປັນອັນເກົ່າຢູ່. ອັນເກົ່າລຸ້ນຂອງຂ້ອຍຕົວນັ້ນບໍ່? ແມ່ນແຫຼະ ມັນຍັງອັນເກົ່າຢູ່ນີ້ນະ. ທົນຄືກັນ ຕົວນັ້ນນະເນາະ. ກໍມັນຊິເສຍກໍໄວ້ໃນບໍ່ລົດ ໄວ້ບໍ່ລົດ ໂຕນນ້ຳຫາບໍ່? ໂຕນນ້ຳ. ແມ່ນກໍບໍ່ເປັນຫຍັງດອກເນາະ. ໂຕນນ້ຳ ກໍຍັງບໍ່ໄດ້ມີສຳລອງແລ້ວນີ້ ກໍວ່າຢາກຊື້ໄວ້ອີກຢູ່. ຢ້ານມັນຕາກຝົນນັ້ນແຫຼະ ມີແຕ່ຢ້ານແຕ່ມັນຕາກຝົນ. ຖ້າມັນນັອກແລ້ວແມ່ນແລ້ວແລ້ວນີ້ກໍໄດ້. ນີ້ວ່າລຸງ ນີ້ແກະໝ່ອງນີ້ ນີ້ໃສ່ເລີຍ ນີ້ເອົາໝ່ອງນີ້ ນີ້ ນີ້ ເດ້ ມັນ ແກະຍາກໜ້ອຍໜຶ່ງເດ້ເນາະ. ຕິດໄວ້ຢູ່. ຄັນໄດ້ເງິນນີ້ແກະໄວ້. ໂອ້ຍເນາະ ໃສ່ອັນນີ້. ໂອ້ຍ ມັນຈະເດີ ບໍ່ມີເລັບເດ້. ມັນມີອັນຕິດ ເດ້ ສະກອດນີ້ນະ ນີ້ນະ. ບໍ່ມີເລັບ ກະເດ້ ນີ້ ນະ ມານະ ນີ້ໃຫ້ມີເລັບມື ຊິໃຊ້ເລີຍບໍ່ລຸງ? ໃຊ້ເລີຍແຫຼະ ໃຫ້ອາຈານສອນ. ເຈັບມືແຕ່ ບໍ່ໄດ້ໃຊ້ ບໍ່ໄດ້ໃຊ້ແຕ່ດົນ ລືມໄປແລ້ວ ເກືອບປີ. ຕົວນີ້ມີເສື້ອມີຫຍັງເດ້ຕົວນີ້ນະ. ມີເສື້ອພ້ອມບໍ່? ເສື້ອມັນງາມ ງາມເລີຍ ເສື້ອພ້ອມເດ້. ໃສ່ເລີຍ ມຸມເປີດ. ຕົວນີ້ມີເສື້ອນຳ. ໄມລຸ້ນນີ້ຄັກ ໂອ້ ໂທງມັນກໍງາມໆ ພີ່ນ້ອງເອີຍເນາະ. DJI DJI mini ສຸດນຳ DJI ນີ້ແຫຼະ. ແມ່ນ. ໂອ້ ອັນນີ້ມັນນີ້ ອັນທີ່ສີ່ມັນນີ້ນະ ເສື້ອ ເສື້ອ ເຄສນະ ວ່າໄດ້ກໍໄດ້. ແມ່ນ ເຄສ ເຄສຄືໂທລະສັບເດ້. ອອກໃໝ່ເພິ່ນມີເຄສໃຫ້ພ້ອມເດ້. ເຄສອອກໃໝ່ເດ້. ບໍ່ມີສາຍສາກ ງາມເດ້. ລຸ້ນເກົ່າບໍ່ໄດ້ມີ ບໍ່ໄດ້ມີເດ້. ງາມອີ່ຫຼີ ສີໃດກໍເອົາໂລດ ຄັນແນມຢາກໄດ້. ໂອ້ ຄັນແນມເຈົ້າຢາກໄດ້ ລາຄາກໍຖືກລົງອີກໄດ໋. ຊ່ວງເຮົາຊື້ 5,000 ເນາະ 5,000 ປາຍຕົວນັ້ນ. ແສດງວ່າມີຂອງຫຼິ້ນຫຼາຍເນາະ. ແມ່ນ ຫຼາຍໆໆ ມີລູກຫຼິ້ນຫຼາຍ. ໂຕເກົ່າບໍ່ມີເລີຍ ສາຍກໍບໍ່ໄດ້ມີມາໃຫ້ເນາະ. ລຸ້ນນັ້ນລະ ແມ່ນ ແມ່ນ ແມ່ນ. ໃສ່ອັນນີ້ ອັນຕິດນີ້. ກ່ອງກໍໃຫຍ່ພ້ອມເດ້. ນີ້ໃສ່ຂົນໃຫ້ເລີຍ. ໂອ້ ໃສ່ຂົນໃຫ້ເລີຍ. ນີ້ໃສ່ຂົນໃຫ້ເລີຍ ຂົນເຕັມຢູ່ຕິ. ຂົນເຕັມຢູ່. ມີແຕ່ເອົາອັນນີ້ສວມໃສ່ໂລດ ນີ້ເອົາຕົວນີ້ມັນສວມໃສ່ ຄືຕົວເກົ່າຫັ້ນແຫຼະ ກໍບໍ່ໄດ້ຍາກດອກ. ໃສ່ເນາະ ອັນເຫຼັກກ້າມັນ ເດ້ ນຳຫັ້ນແຫຼະ ນຳເບົ້າມັນຫັ້ນ. ຢູ່ນຳເບົ້າ ເບົ້າຕົວນີ້ບໍ່? ເຫຼັກກ້າຕົວໃດ? ເຫຼັກກ້າ ບໍ່ມີໄມ້ນີ້ບໍ່? ເອົາ ບໍ່ໄດ້ມີບໍ່? ມັນມີເຫຼັກກ້າໃດ ເຫຼັກກ້າອີກອັນໜຶ່ງ ນ້ຳສາຍມັນບໍ່? ນີ້ ນີ້ ໂອ້ ເຫຼັກກ້ານີ້ມັນ ແມ່ນ ມັນມີອີກຕ່າງຫາກເດ້. ແລກໆ ຂອງຂ້ອຍວ່າຄືບໍ່ມີແບບນີ້ ຂ້ອຍວ່າ ຂ້ອຍເມືອເບິ່ງ ເອົາແຫຼະ ຂ້ອຍແກະເບິ່ງໃນຖົງໂຕນີ້ ບັດເຫັນ ຖ້າເຮົາບໍ່ຢາກໃຊ້ ຈະຖອດອອກກ່ອນ. ນີ້ ຖ້າເຮົາບໍ່ຢາກໃຊ້ອັນນີ້ນີ້ ເຮົາກໍເອົາໂຕນີ້ໃສ່ ໃສ່ແບບນີ້ເລີຍນີ້ ໃສ່ຢູ່ຂ້າງໃນນີ້ ແລ້ວກໍເອົາເຫຼັກກ້າຈັບແມ່ນ. ແມ່ນແຫຼະ ແມ່ນແຫຼະ ແມ່ນແຫຼະ. ໃສ່ຈັ່ງຊີ້ເນາະ ອາຈານເນາະ ແມ່ນບໍ່? ເອີ ແບບນັ້ນແຫຼະ. ແມ່ນແຫຼະ ແມ່ນແຫຼະ. ມັນລືມໄປເລີຍ ແມ່ນບໍ່? ເອີ ມັນໝ່ອງມັນປຶ້ງໆນະ ພີ່ ພັງນີ້ລະຫວານີ້. ເອີ ເບິ່ງດູ. ນີ້ບໍ່? ເອີ. ບໍ່ແມ່ນ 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 ເອົາທາງກົ້ນເຂົາ ເອົາທາງກົ້ນ ທາງກົ້ນ. ນີ້ບໍ່? ນີ້ ເອົາທາງນີ້. ເອີ ເບິ່ງ. ເອີ ແບບນີ້ລະຫວາ ບໍ່ແມ່ນ ຂ້ອຍກໍລືມແລ້ວເດ້. ມັນໃສ່ເປັນ ເອີ ແບບນີ້ລະຫວາ. ເອີ ໃສ່ກົ້ນມັນຫັ້ນ ເອີ ເກີຍ. ເນາະ ລອງສຽບເບິ່ງ. ເອົາໂທລະສັບໄປພຸ້ນນະ. ລອງຂອງຂ້ອຍ ໄດ້ແລ້ວ ບໍ່ມີບັນຫາດອກ ເນາະ. ໃຊ່ບໍ່? ເສຍເງິນໂລດເນາະ. ໂອ້ໂຫ ອຸ່ນໃຈນຳອັນນີ້ ກ່ອງອັນນີ້ໄດ້ກິນນີ້ພີ່ນ້ອງ. ປ້າ ເພິ່ນນຳມາມື້ນີ້ວ່າ ມາຍົກກ່ອງມາໂລດ ຄິດເຫັນຕອນ ເອົາບໍ່? ທຸງກໍເອົາໃຫ້ເລີຍກໍໄດ້ ຄັນຢາກໄດ້. ບໍ່ ບໍ່ເອົາແລ້ວບາດນີ້. ເອົາ ເພື່ອມັນນຳໂຊກວະ. ເອົາເພື່ອນຳໂຊກຕິ. ເອີ ບໍ່ເປັນຫຍັງດອກ ລອງ ເນາະ. ລອງເບິ່ງ ເອົາໂຕນີ້ ລອງມາຊອງ ເຮັດເບິ່ງດູຈ້ະ. ແຕ່ເຈົ້າກໍຊິເບິ່ງເຈົ້າໜຶ່ງ ບໍ່ຄ່ອຍມີບັນຫາດອກ. ບໍ່ ນຳຂອງຂ້ອຍ ອັນເອົາໄປນຳເຈົ້າບໍ່ແລ້ວ. ເອີ ເອົາ ເອົາລອງເບິ່ງ. ມັນກໍໄດ້ແລ້ວແຫຼະ. One two one two one two one two. ມີແຕ່ one two ຫາບໍ່? ເຊັກ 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 ເຊັກໄມພີ່ນ້ອງເອີຍ ເຊັກໄມໃໝ່. ເອົາລອງເບິ່ງບັດນີ້. ພໍບັດນີ້. ເອົາເບິ່ງ. ເອີ one two one two. ໃຊ່ ໃຊ່ ຄືບໍ່ດັງນະລູກ. One two one two. ໂອ້ ໂຫ ເຊັກເນາະ ດັງປານຫຍັງ. ເຊັກໄມພີ່ນ້ອງເອີຍ ເຊັກໄມໃໝ່. ໂອ້ ຄັກອີ່ຫຼີ. ໂອເຄ ໂອເຄ. ມັນມີຂົນໃຫ້ແລ້ວ ແບບວ່າມັນກັນລົມຄັກໄດ໋ນີ້ນະ. ກັນລົມ. ອັນນີ້ເກັບມ້ຽນກ່ອນ ອັນພວກນີ້ເອົາມ້ຽນ ເອົາມ້ຽນໃນຖົງມັນເບິດແລ້ວນີ້ ນີ້ ເອົາມ້ຽນເບິດເລີຍ. ເກັບໄວ້ພໍບໍ່ໄດ້ພີ່ນ້ອງເອີຍ. ອັນນີ້ເຈົ້າຢາກປ່ຽນບໍ່? ຮະ? ຝາໂຕນີ້ເຈົ້າຢາກປ່ຽນບໍ່? ດຽວຈັ່ງປ່ຽນ. ອັນນີ້ມັນນີ້ ວ່າອັນນີ້ໜວດມັນນີ້. ຂອງເຈົ້າມີບໍ່? ຂອງເຈົ້າມີບໍ່? ມີ ມີກໍມີເບິດຄືກັນຫັ້ນແຫຼະ. ມີຊິປັນໃຫ້. ບໍ່ ໂອ້ຍ ເຂົາເຈົ້າກໍເອົາມາຕາມອັນນັ້ນເບິດ ມີເບິດ. ແລ້ວກໍເຫຼືອສອງໂຕພ້ອມໄດ້ໃນຮ້ານລາວກໍໄດ້. ພໍດີໃຫ້ ມາໃຫ້ນ້ອງໄຊອັນໜຶ່ງ ໃຫ້ລຸງອັນໜຶ່ງ. ເກືອບ ຈັກເພິ່ນເນາະ ເກືອບບໍ່ໄດ້ເນາະ. ອັນນັ້ນມີແຕ່ລໍຖ້າບັກດົນພຸ້ນແຫຼະ ເພິ່ນຈະມາອີກ. ແມ່ນ ໂອເຄ ຄັກແລ້ວ ຄັກແລ້ວລຸງ. ຄັກແລ້ວບາດນີ້ ບໍ່ໄດ້ໃຊ້ມາ ໄມ້ມາເກືອບປີແລ້ວ ຈົນລືມໝົດແຫຼະ. ເກືອບປີເລີຍ. ແມ່ນແຫຼະ ບໍ່ ຄັນເຮົາບໍ່ອັນນ່າ ຄ່ອຍໄດ້ໃຊ້ແລ້ວກໍ ມັນກໍບໍ່ຢາກຄັກປານໃດເດ້. ແມ່ນ ສຽງມັນ ບໍ່ໄດ້ ບໍ່ໄດ້. ມັນລຳບາກຕອນໃດ? ຕອນທີ່ວ່າເຮົາໄປສຳພາດ. ແມ່ນ. ຄົນເວົ້າຄ່ອຍ. ຄົນເວົ້າຄ່ອຍນະ. ຄົນເວົ້າຄ່ອຍຄືແບບຊິ້ມຢູ່ໃນຫູຄໍນະ. ໂອ້ຍ ດັງມາເປັນບຸດເປັນບາດອາຈານ. ເອີ ນັ້ນແຫຼະ ນັ້ນແຫຼະ. ເວົ້າແຮງເດ້. ໂອ້ຍເຈົ້າ. ພໍນັ້ນຄ່ອຍມ່ອນລົງ ມ່ອນລົງ ໄດ້ຍິນແຕ່ສຽງເຮົາຜູ້ດຽວບາດ ຈັກເວົ້າອີຫຍັງ. ແຕ່ອັນນີ້ຍອມຮັບຢູ່ ເພິ່ນດູດໄດ້ດີແຮງ. ຄັກໆໆໆ. ໂຕນເກົ່ານະ ຄິດເບິ່ງເນາະ ເຮືອນນ້ອງພັນກັບເຮືອນນ້ອງພອນເວົ້າດີ. ໂດຍ. ໃກ້ຈັກໄກ ລຸງໜວດລືມໄມ້ແຂນຢູ່ເຮືອນນ້ອງພັນ. ໂອ້ ຍ່າງມາພີ້ບາດນີ້. ເຮົານີ້ຢູ່ເຮືອນນ້ອງພອນ ໄດ້ຍິນສຽງເວົ້າກັນອ້ອມແອ້ມອ້ອມແອ້ມເສີຍ. ແມ່ນ ແຕ່ມັນດູດໄກເດ້. ດູດໄກ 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 ດູດໄກ. ຍອມຮັບ ດູດໄກ. ຈ່າຍຄ່ານີ້ກ່ອນ ກ່ອນເນາະ. ຈ່າຍຄ່າເສຍຫາຍ ວ່າພີ່ໄດ້ເສຍເງິນ. ເອີ ພີ່ນ້ອງ ເຮັດແນວໃດຊະ? ກໍບໍ່ເປັນຫຍັງເນາະ. ມັນສຸດທ້າຍເລີຍເດ້. ສອງ ສາມ 3100 ພໍດີເນາະ. ໂດຍ ໂດຍ. ກະກຽມໄວ້ພີ່ນ້ອງເອີຍ. ໂອ້ ປັບໝາກສິບ. ໂອເຄ ໂດຍ ໂດຍ. ໂອ້ຍ ເປັນຫຍັງ ຂອບໃຈ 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 ໃຫ້ພີ່ນ້ອງເອີຍ. ເອີ ຂອບໃຈຫຼາຍໆ. 3100 ຊ່ຳຊິໃຊ້ບາດນີ້ເນາະ. ຢ່າຊິວ່າເດ້. ຢ່າໃຫ້ມັນຕາກຝົນ. ເອີ ຖືກນ້ຳຮຽບຮ້ອຍແລ້ວເດ້. ສຳຄັນເລີຍເດ້. ແມ່ນໆ ໄມ້ໂຕນີ້ນະ ທັນວ່າຖືກນ້ຳແລ້ວມັນຢາກໄປແລ້ວເດ້. ແຕ່ວ່າຍອມຮັບຍີ່ຫໍ້ເພິ່ນນີ້ໄດ້ເລື່ອງ ໄດ້ເລື່ອງພີ່ນ້ອງ. ແມ່ນໆ. ສຽງຊັດ ດູດສຽງໄດ້ດີ ແລ້ວກະທົນທານ. ແມ່ນ. ສຽງໄດ້ໄກເດ້. ແມ່ນ. ຍອມຮັບຢູ່ເດ້. ຄືຂອງບໍລິໄຊນີ້ເດ້ນີ້ ນີ້ ຈິ້ວ ຈິ້ວກະສຸດຍອດຕິ. ອໍ ປີປາຍລະ. ເພາະວ່າເຮົາຊື້ຕອນນັ້ນມັນແພງ 5000 ເນາະ. 5000 ແມ່ນ 5100 ແມ່ນ 5000 ປະມານ 5000 ປາຍຕອນນັ້ນເນາະ. 5100 5200 ແລ້ວປະມານນີ້ແຫຼະ. ຕອນນັ້ນຊື້ໃຫ້ບ່າວຕູນ ບ່າວຕູນກໍຍັງໃຊ້ຈົນຮອດເທົ່າປັດຈຸບັນນີ້ ໃຫ້ບ່າວພອນສັ່ງໃຫ້ເດ້ຕອນນັ້ນ. ແມ່ນຢູ່. ເພິ່ນວ່າຫາໄມ້ໃຫ້ຂ້ອຍແດ່ ເພິ່ນວ່າ. ຂ້ອຍກໍເລີຍອັນໄປ ກໍຊ່ວງນີ້ບໍລິຂ້າມເລື້ອຍຢູ່. ຄັນວ່າໃຜຢາກໄດ້ຫຍັງກໍຊິຊື້ມາໃຫ້ ໄດ້ເນາະ. ກໍບອກ ແມ່ນ ກໍບອກຢາກໄດ້ຫຍັງເນາະ. ເຫັນລູກ ເຫັນທາງບໍລິເພິ່ນລະຂ້າມໄປມຸກດູ. ໂດຍ. ຕອນແລກລູກວ່າຊິສັ່ງນຳເນັດ ແຕ່ທີນີ້ລະມັນເຫິງເດ້ອາຈານ. ແມ່ນ ກໍເຫິງແລ້ວກໍ ເຂົາບອກວ່າ 2 ທິດນະ ແຕ່ວ່າເຮົາສັ່ງໄປແລ້ວມັນບໍ່ແມ່ນ 2 ທິດດອກ. ບໍ່ເອົາແບບນັ້ນໂລດ ດົນ. ຂ້ອຍສັ່ງຢາດົມແບບນີ້ນີ້ ຢາດົມວິນຫົວນະ ອັນ ຊິຮອດ 2 ເດືອນແລ້ວ ຍັງບໍ່ສົ່ງມາໃຫ້ຂ້ອຍຢູ່. ແຕ່ວ່າເຂົາເຈົ້າແບບອໍເດີເຂົາເຈົ້າບໍ່ຫຼາຍ ເຂົາເຈົ້າກໍເລີຍແບບ ຢ້ານເຂົາເຈົ້າຍັງບໍ່ໄດ້ເອົາແບບວ່າສັ່ງ ຂ້ອຍສັ່ງກະເປົານີ້ເດ້. ຂ້ອຍສັ່ງຕັ້ງແຕ່ວັນທີ ຕັ້ງແຕ່ອັນ ພໍ່ເຖົ້າວາຍາທັນໄດ້ເສຍ. ຕອນນີ້ຊິຮອດຂວບແລ້ວ ລາວເສຍແລ້ວ. ຍັງບໍ່ກະເຕື້ອງຢູ່ເລີຍ. ບໍ່ ຢ້ານສົ່ງມາແຕ່ຕ່າງປະເທດເດ້. ແມ່ນໆ ສົ່ງມາແຕ່ຈີນແຕ່ຫຍັງນະ ບັດນີ້ນະ ມັນເປັນຂອງອໍເດີມາເດ້. ແມ່ນໆ ເຂົາກໍຕ້ອງສັ່ງອີກເທື່ອໜຶ່ງນະ. ເພາະວ່າ ເພື່ອຊິມາຮອດເຂົາ ເພື່ອຊິມາຮອດເຮົາບັດນີ້. ເຂົາຫາລູກຄ້າເດ້ ເຂົາເອົາມາໂພສຂາຍເດ້ ມາໂພສຂາຍ. ສົມມຸດວ່າມີຄົນສັ່ງຫຼາຍ ເຂົາຈັ່ງອັນນັ້ນໄປ ຂອງອໍເດີ. ແມ່ນ ແມ່ນ ເປັນຂອງອໍເດີເພິ່ນເອີ້ນ ຂອງອໍເດີເດ້. ຖາມວ່າຈັກມື້ໄດ້ ລາວວ່າ 7 ມື້ ລາວວ່າ 7 ມື້ນີ້ຊ້າສຸດ ລາວວ່າ. 7 ມື້ ສາມສີ່ເທື່ອແລ້ວຍັງບໍ່ຮອດຢູ່. ຂ້ອຍຮອດບໍ່ອັນນັ້ນຊ້ຳ ບໍ່ກະເຕື້ອງຊ້ຳເພິ່ນຊັ້ນນີ້. ໄປຊະ ໂອເຄ ຢູ່ດີມີແຮງເນາະ. ໂດຍ ຢູ່ດີມີແຮງ ຂອບໃຈຫຼາຍເດີ. ເດີນທາງປອດໄພເດີ ບ່າວລີເດີ. ເຈົ້າ ເຈົ້າ ໂດຍ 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 ກັບເລີຍລຸງ. ໂດຍ ໂອເຄ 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 ໄປ ໂອເຄ ຢູ່ດີມີແຮງ ພີ່ນ້ອງ. ບ່າວລີກະເອົາເງິນມາມອບໃຫ້ອາຈານ ແລ້ວກະເອົາໄມ້ມາໃຫ້ລຸງໜວດແດ່ ເພິ່ນຝາກຊື້ໄມ້ ແລ້ວຈັ່ງຄ່ອຍວ່າກັນ ແນວໃດກໍໄດ້ເນາະ. ແລ້ວກະເສຍໃຈນຳທາງອ້າຍເພິ່ນ ທາງບ່າວຕຽງ ຮຽບຮ້ອຍແລ້ວ ຊ່ອງກໍໄດ້ປິວແລ້ວ ວ່າຊັ້ນ. ໂອ້ຍ ຈັກຊິວ່າແນວໃດ ພີ່ນ້ອງເນາະ. ເອົາ ແນວໃດກໍຈັ່ງວ່າກັນ ຢູ່ດີມີແຮງໄປກ່ອນເນາະ. ໂຊກໝານລ່ຳລວຍ ດຽວຊິເດີນທາງ ບ່າວລີກໍໄດ້ຄ່ຳແລ້ວ ໂດຍໆ.